ໃນມື້ນີ້, ພາຍໃຕ້ຄຳເທດສະໜາໃນຫົວຂໍ້ພະເຈົ້າຊົງສະເດັດມາເພື່ອທຳລາຍຄວາມຕາຍ. ຂໍໃຫ້ພວກເຮົາໃຊ້ເວລາສຶກສາກ່ຽວກັບພະຄຣິດ ພະອານສັງຫົງ ຜູ້ຊົງສະເດັດມາສູ່ໂລກນີ້ ໂດຍຜ່ານຄຳທຳນວາຍຂອງພະຄຳພີນຳກັນ. ພະເຈົ້າຈະຊົງສະເດັດມາສູ່ໂລກນີ້ໃນສະພາບເນື້ອໜັງເປັນເທື່ອທີສອງ. ຂ່າວນີ້ເປັນຂ່າວດີຢ່າງແທ້ຈິງສຳລັບມະນຸດຊາດທັງປວງ. 2000 ປີກ່ອນ, ເມື່ອພະເຢຊູສະເດັດມາສູ່ໂລກນີ້, ພວກເຂົາໄດ້ເຫັນໂຫຣາຈານສາມຄົນໄປຢ້ຽມຢາມພະເຢຊູ ພ້ອມນຳເອົາຂອງຂວັນອັນລ້ຳຄ່າເປັນຄຳ, ກຳຍານ ແລະ ຢາງໄມ້ຫອມໄປຖວາຍແກ່ພະອົງ. ຕາມຄຳທຳນວາຍໃນເຮັບເຣີບົດທີ 9, ພະອົງໄດ້ຊົງສັນຍາວ່າຈະສະເດັດມາສູ່ໂລກນີ້ເທື່ອທີສອງ ເພື່ອໂຜດຊ່ວຍເອົາບັນດາຜູ້ທີ່ຄອງຄອຍຖ້າພະອົງໃຫ້ພົ້ນ. ມະນຸດຊາດຈະສາມາດຮູ້ຈັກພະຄຣິດຜູ້ຊົງສະເດັດມາໃນສະພາບເນື້ອໜັງເທື່ອທີສອງໄດ້ຢ່າງຖືກຕ້ອງຫຼືບໍ່? ເໝືອນດັ່ງທີ່ພວກເຂົາບໍ່ສາມາດຮູ້ຈັກພະອົງໄດ້ໃນການສະເດັດມາເທື່ອທຳອິດ, ການທີ່ຈະຮູ້ຈັກພະອົງໃນການສະເດັດມາເທື່ອທີສອງກໍຍາກເຊັ່ນກັນ. ແຕ່ພະຄຳພີ ແລະ ບັນດາຜູ້ປະກາດພະຄຳກ່າວວ່າ, ຈຸດປະສົງຢ່າງໜຶ່ງຂອງການທີ່ພະຄຣິດສະເດັດມາຍັງໂລກນີ້ແມ່ນເພື່ອທຳລາຍຄວາມຕາຍ. ກ່າວອີກຢ່າງໜຶ່ງກໍຄື, ພວກເຂົາໄດ້ເປີດເຜີຍໃຫ້ພວກເຮົາຮູ້ວ່າ ພະອົງຈະຊົງສະເດັດມາຍັງໂລກນີ້ເທື່ອທີສອງ ເພື່ອປະທານຊີວິດນິລັນແກ່ພວກເຮົາ. ມື້ນີ້, ຂໍໃຫ້ເຮົາມາກວດສອບເບິ່ງເລື່ອງນີ້ນຳກັນ. ຂໍໃຫ້ເປີດເບິ່ງໃນເອຊາຍາບົດທີ 25. ຂໍໃຫ້ມາເບິ່ງໃນເອຊາຍາບົດທີ 25 ຂໍ້ທີ 6. ທີ່ເທິງພູຊີໂອນບ່ອນນີ້, ພະຜູ້ເປັນເຈົ້າອົງຊົງລິດອຳນາດຍິ່ງໃຫຍ່ ຈະຕຽມງານກິນລ້ຽງໃຫຍ່ສຳລັບຊົນຊາດທັງໝົດໃນໂລກ, ຄືການກິນລ້ຽງໃຫຍ່ທີ່ມີອາຫານບໍລິບູນທີ່ສຸດ ແລະ ມີເຫຼົ້າອະງຸ່ນທີ່ດີເລີດ. ໃນງານກິນລ້ຽງນີ້, ພະອົງຈະຍົກຍ້າຍຄວາມທຸກໂສກ, ເຊິ່ງເປັນດັ່ງເມກປົກຄຸມເທິງຊາດທັງໝົດນັ້ນ ໃຫ້ໜີໄປໃນທັນທີ. ພະເຈົ້າແຫ່ງຈັກກະວານຈະທຳລາຍ, ພະອົງຈະທຳລາຍຫຍັງ? ຄວາມຕາຍຕະຫຼອດໄປ. ມີຫຼາຍເຫດຜົນວ່າເປັນຫຍັງພະເຈົ້າຈຶ່ງຊົງສະເດັດມາຍັງໂລກນີ້. ພະອົງຊົງສະເດັດມາເພື່ອໃຫ້ອະໄພການບາບ, ເພື່ອນຳພາພວກເຮົາໄປສູ່ຄວາມພົ້ນ ແລະ ເພື່ອທຳລາຍຄວາມຕາຍ. ໃນພະຄຳພີມີຄຳທຳນວາຍຫຼາຍຢ່າງກ່ຽວກັບສາເຫດທີ່ພະເຈົ້າຊົງສະເດັດມາຍັງໂລກນີ້. ແຕ່ໂດຍຜ່ານເອຊາຍາບົດທີ 25 ນັ້ນ, ຜູ້ປະກາດພະຄຳເອຊາຍາໄດ້ບອກພວກເຮົາວ່າ ພະອົງຈະສະເດັດມາສູ່ໂລກນີ້ເພື່ອທຳລາຍຄວາມຕາຍຕະຫຼອດໄປ. ດັ່ງນັ້ນ, ພວກເຮົາຄວນຊອກຫາ ແລະ ພົບກັບຜູ້ທີ່ທຳລາຍຄວາມຕາຍຢູ່ໃນໂລກນີ້ ບໍ່ແມ່ນບໍ? ອີງຕາມເອຊາຍາບົດທີ 34 ຂໍ້ທີ 16, ຂໍ້ພະຄຳທັງໝົດໃນພະຄຳພີມີຫຍັງ? ໄດ້ບັນທຶກໄວ້ວ່າພວກມັນມີຄູ່. ແມ່ນຄວາມຈິງຫຍັງທີ່ພະອົງຈະນຳມາສູ່ໂລກນີ້ເພື່ອທຳລາຍຄວາມຕາຍຕະຫຼອດໄປ? ພະອົງຈະສະເດັດມາບ່ອນໃດ? ພະອົງຈະສະເດັດມາເມື່ອໃດ? ຄຳຕອບທັງໝົດກ່ຽວກັບຄຳທຳນວາຍເຫຼົ່ານີ້ໄດ້ຖືກບັນທຶກໄວ້ໃນພະຄຳພີແລ້ວ. ການເຊື່ອໃຜບາງຄົນຢ່າງຄຸມເຄືອໂດຍບໍ່ເຂົ້າໃຈໃນຄຳທຳນວາຍເຫຼົ່ານີ້ອາດຈະນຳພາພວກເຮົາໄປສູ່ນະຮົກອັນຕະຫຼອດໄປ ເມື່ອພວກເຮົາເຂົ້າໄປສູ່ໂລກທີ່ນິລັນ ເຊິ່ງຈະດຳລົງຢູ່ຕະຫຼອດໄປ. ຖ້າພວກເຮົາຮູ້ຈັກພະເຈົ້າຢ່າງຖືກຕ້ອງ ແລະ ປະຕິບັດຕາມຄຳສັ່ງສອນຂອງພະອົງຢ່າງສັດຊື່, ພວກເຮົາກໍຈະໄດ້ເພີດເພີນກັບຊີວິດນິລັນ ແລະ ພະພອນໃນອານາຈັກສະຫວັນທີ່ນິລັນ. ນັ້ນແມ່ນເຫດຜົນທີ່ວ່າເປັນຫຍັງການຮູ້ຈັກພະເຈົ້າຢ່າງຖືກຕ້ອງ ແລະ ປະຕິບັດຕາມຄຳສັ່ງສອນຂອງພະອົງຢ່າງຊື່ສັດຈຶ່ງເປັນສິ່ງສຳຄັນຫຼາຍສຳລັບພວກເຮົາ. ໃນຖານະທີ່ພວກເຮົາເປັນມະນຸດ, ພວກເຮົາຈະຕ້ອງເຮັດແນວໃດຕໍ່ຜູ້ທີ່ສະເດັດມາທຳລາຍຄວາມຕາຍຕະຫຼອດໄປ? ພວກເຮົາຕ້ອງຊອກຫາພະອົງໃຫ້ພົບ. ຂໍໃຫ້ເຮົາມາສືບຕໍ່ໃນເອຊາຍາບົດທີ 25 ຂໍ້ທີ 8. ພະເຈົ້າແຫ່ງຈັກກະວານຈະທຳລາຍຄວາມຕາຍຕະຫຼອດໄປ. ພະອົງຈະເຊັດນ້ຳຕາໃຫ້ໝົດທຸກຄົນ ແລະ ກຳຈັດຄວາມອັບອາຍທີ່ປະຊາຊົນຂອງພະອົງໄດ້ຮັບຢູ່ທົ່ວໂລກ. ພະຜູ້ເປັນເຈົ້າເອງໄດ້ກ່າວດັ່ງນີ້ ແລະ ເມື່ອເຫດການນັ້ນເກີດຂຶ້ນ, ທຸກຄົນກໍຈະເວົ້າວ່າ, ພວກເຂົາຈະເວົ້າຫຍັງ? ພະອົງເປັນພະເຈົ້າຂອງຂ້າພະອົງທັງຫຼາຍ. ຜູ້ທີ່ທຳລາຍຄວາມຕາຍຕະຫຼອດໄປແມ່ນພະເຈົ້າຂອງພວກເຮົາ. ພວກຂ້າພະອົງເຊື່ອ ແລະ ໄວ້ວາງໃຈໃນພະອົງ, ສະນັ້ນພະອົງຈຶ່ງຊ່ວຍກູ້ເອົາຂ້າພະອົງທັງຫຼາຍໄວ້. ພະເຈົ້າແມ່ນພະຜູ້ເປັນເຈົ້າ. ຂ້າພະອົງທັງຫຼາຍເຊື່ອ ແລະ ໄວ້ວາງໃຈໃນພະອົງ. ດຽວນີ້ພວກຂ້າພະອົງຊົມຊື່ນຍິນດີ ແລະ ມີຄວາມສຸກຫຼາຍ, ເພາະພະອົງໄດ້ຊ່ວຍຊູພວກຂ້າພະອົງໄວ້. ເອຊາຍາບົດທີ 25 ບັນທຶກໄວ້ວ່າຜູ້ທີ່ທຳລາຍຄວາມຕາຍຕະຫຼອດໄປເປັນພະເຈົ້າຂອງພວກເຮົາ. ເນື່ອງຈາກວ່າມີຄຳທຳນວາຍໄວ້ເຊັ່ນນີ້, ພວກເຮົາຈຶ່ງຄວນພິຈາລະນາເບິ່ງເລື່ອງນີ້. ເມື່ອພະເຈົ້າຊົງສະເດັດມາຍັງໂລກນີ້, ພະເຈົ້າຈະຊົງດຳເນີນວຽກງານນີ້ໂດຍຜ່ານຄວາມຈິງໃດ? ຂໍໃຫ້ເຮົາມາຊອກຫາຄຳຕອບນີ້ໃນປຶ້ມໂຢຮັນບົດທີ 6. ຂໍໃຫ້ມາເບິ່ງໃນໂຢຮັນບົດທີ 6 ຂໍ້ທີ 53. ພະເຢຊູໄດ້ກ່າວຕໍ່ພວກເຂົາວ່າ, ເຮົາບອກພວກທ່ານຕາມຄວາມຈິງວ່າ, ຖ້າພວກທ່ານບໍ່ກິນເນື້ອກາຍຂອງບຸດມະນຸດ ແລະ ດື່ມເລືອດຂອງເພິ່ນແລ້ວ, ພວກທ່ານກໍຈະບໍ່ມີຊີວິດໃນພວກທ່ານເອງ. ຜູ້ທີ່ກິນເນື້ອກາຍຂອງເຮົາ ແລະ ດື່ມເລືອດຂອງເຮົາກໍມີ, ລາວມີຫຍັງ? ຊີວິດອັນຕະຫຼອດໄປເປັນນິດ. ການມີຊີວິດນິລັນໝາຍຄວາມວ່າແນວໃດໃນຄວາມກ່ຽວພັນກັບຄວາມຕາຍ? ໝາຍຄວາມວ່າຄວາມຕາຍຈະຖືກກຳຈັດອອກໄປຕະຫຼອດການ. ເວົ້າອີກຢ່າງໜຶ່ງວ່າ, ນັ້ນໝາຍຄວາມວ່າພະອົງຈະປະທານຊີວິດນິລັນແກ່ມະນຸດຊາດທັງຫຼາຍບໍ່ແມ່ນບໍ? ໃນຂໍ້ທີ 54 ພະເຈົ້າຊົງກ່າວເຖິງເງື່ອນໄຂນັ້ນຢ່າງຈະແຈ້ງວ່າ, ຜູ້ທີ່ກິນເນື້ອກາຍຂອງເຮົາ ແລະ ດື່ມເລືອດຂອງເຮົາ. ຜູ້ທີ່ກິນເນື້ອກາຍຂອງເຮົາ ແລະ ດື່ມເລືອດຂອງເຮົາກໍມີຊີວິດອັນຕະຫຼອດໄປເປັນນິດ, ແລະ ເຮົາຈະໃຫ້ເຂົາເປັນຄືນມາສູ່ຊີວິດໃນມື້ສຸດທ້າຍ. ດ້ວຍວ່າເນື້ອກາຍຂອງເຮົາເປັນອາຫານອັນແທ້, ແລະ ເລືອດຂອງເຮົາກໍເປັນເຄື່ອງດື່ມອັນແທ້. ຜູ້ທີ່ກິນເນື້ອກາຍຂອງເຮົາ ແລະ ດື່ມເລືອດຂອງເຮົາກໍມີຊີວິດຢູ່ໃນເຮົາ, ແລະ ເຮົາກໍມີຊີວິດຢູ່ໃນຜູ້ນັ້ນ. ພະບິດາຜູ້ຊົງຊີວິດຢູ່ໄດ້ໃຊ້ເຮົາມາຊັ້ນໃດ, ແລະ ຍ້ອນພະອົງເຮົາກໍມີຊີວິດຢູ່ຊັ້ນນັ້ນ, ໃນທຳນອງດຽວກັນນີ້, ຜູ້ທີ່ກິນເຮົາກໍມີຊີວິດຢູ່ຍ້ອນເຮົາ. ໃນທີ່ນີ້, ຜູ້ທີ່ກິນເນື້ອກາຍຂອງບຸດມະນຸດ ແລະ ດື່ມເລືອດຂອງພະອົງບັດນີ້ກໍມີຊີວິດນິລັນ, ແລະ ພະອົງໄດ້ກ່າວວ່າພະອົງຈະຊົງເຮັດຫຍັງໃນມື້ສຸດທ້າຍ? ພະອົງໄດ້ຊົງກ່າວວ່າພະອົງຈະໃຫ້ເຂົາເປັນຄືນມາສູ່ຊີວິດ. ແລ້ວພວກເຮົາຈະສາມາດຮູ້ຈັກພະເຈົ້າຜູ້ຊົງສະເດັດມາຍັງໂລກນີ້ໃນສະພາບເນື້ອໜັງໄດ້ແນວໃດ? ໃນທີ່ນີ້, ໃນໂຢຮັນບົດທີ 6 ຂໍ້ທີ 53, 54, 55 ແລະ 56 ໄດ້ອະທິບາຍໃຫ້ພວກເຮົາຮູ້ເຖິງວິທີການຂອງພະເຈົ້າໃນການທຳລາຍຄວາມຕາຍຢ່າງແທ້ຈິງ. ຜູ້ທີ່ກິນເນື້ອກາຍຂອງເຮົາ ແລະ ດື່ມເລືອດຂອງເຮົາກໍມີຊີວິດອັນຕະຫຼອດໄປເປັນນິດ, ແລະ ເຮົາຈະໃຫ້ເຂົາເປັນຄືນມາສູ່ຊີວິດໃນມື້ສຸດທ້າຍ. ຂໍໃຫ້ເອົາໃຈໃສ່ໃນເຫດການນີ້ຢ່າງໃກ້ຊິດ. ລັກສະນະຂອງບຸກຄົນທີ່ພະເຈົ້າຈະຊົງໃຫ້ເປັນຄືນມາສູ່ຊີວິດໃນມື້ສຸດທ້າຍເປັນແນວໃດ? ພະເຈົ້າຊົງກ່າວວ່າພະອົງຈະໃຫ້ຜູ້ທີ່ກິນເນື້ອກາຍຂອງບຸດມະນຸດ ແລະ ດື່ມເລືອດຂອງພະອົງເປັນຄືນມາສູ່ຊີວິດ. ນີ້ໝາຍຄວາມວ່າພະອົງຈະຊົງທຳລາຍຄວາມຕາຍບໍ່ແມ່ນບໍ? ສະນັ້ນ, ຂໍ້ຄວາມນີ້ຈຶ່ງບົ່ງບອກວ່າຄວາມຈິງຕ້ອງຖືກຮັກສາໄວ້ບໍ່ພຽງແຕ່ໃນໄລຍະການສະເດັດມາເທື່ອທຳອິດຂອງພະອົງເທົ່ານັ້ນ, ແຕ່ຍັງລວມເຖິງສະໄໝສຸດທ້າຍອີກດ້ວຍ. ຂໍໃຫ້ມາເບິ່ງວ່າພວກເຮົາຈະກິນເນື້ອກາຍຂອງບຸດມະນຸດ ແລະ ດື່ມເລືອດຂອງພະອົງໄດ້ແນວໃດ ໂດຍເປີດເບິ່ງມັດທາຍບົດທີ 26. ຂໍໃຫ້ມາເບິ່ງໃນມັດທາຍບົດທີ 26 ຂໍ້ທີ 17. ໃນມື້ທີໜຶ່ງຂອງເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ, ພວກສາວົກໄດ້ມາຫາພະເຢຊູ ແລະ ຖາມພະອົງວ່າ, ທ່ານຢາກໃຫ້ພວກຜູ້ຂ້າຈັດແຈງອາຫານປັດສະຄາສຳລັບທ່ານຢູ່ທີ່ໃດ? ບາງຄົນອາດຈະຖາມວ່າ, ພະເຢຊູໄດ້ຊົງກ່າວວ່າຜູ້ທີ່ກິນເນື້ອກາຍຂອງພະອົງ ແລະ ດື່ມເລືອດຂອງພະອົງກໍມີຊີວິດນິລັນ, ແຕ່ເປັນຫຍັງເທດສະການປັດສະຄາຈຶ່ງປາກົດຂຶ້ນໂດຍທັນທີຢູ່ໃນນີ້? ຂໍໃຫ້ມາສືບຕໍ່ໃນຂໍ້ທີ 18. ຈົ່ງເຂົ້າໄປຫາຄົນໜຶ່ງຢູ່ໃນກຸງ, ພະອົງຕອບເຂົາ ແລະ ບອກລາວວ່າ, ອາຈານບອກວ່າ, ເວລາຂອງເຮົາໃກ້ເຂົ້າມາແລ້ວ, ພວກສາວົກຂອງເຮົາກັບເຮົາຈະສະຫຼອງປັດສະຄາທີ່ບ້ານຂອງເຈົ້າ. ພວກສາວົກກໍປະຕິບັດຕາມທີ່ພະເຢຊູໄດ້ບອກພວກຕົນ ແລະ ໄດ້ຈັດແຈງອາຫານປັດສະຄາ. ຂໍໃຫ້ເຮົາມາເບິ່ງເຫດການທີ່ພະອົງຊົງກິນອາຫານປັດສະຄາໃນຂໍ້ທີ 26. ຂະນະທີ່ພວກເຂົາຍັງກິນຢູ່ນັ້ນ, ພະເຢຊູກໍຈັບເອົາເຂົ້າຈີ່ຂຶ້ນມາ ແລະ ອ້ອນວອນຂອບພະຄຸນ. ພະອົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ພວກສາວົກ. ພະອົງກ່າວແກ່ພວກເຂົາວ່າ, ຈົ່ງຮັບເອົາກິນເຖີດ, ນີ້ແຫຼະແມ່ນເຂົ້າຈີ່ປັດສະຄາແມ່ນຫຍັງ? ກາຍຂອງເຮົາ. ເວົ້າອີກຢ່າງໜຶ່ງກໍຄືນັ້ນແມ່ນເນື້ອກາຍຂອງບຸດມະນຸດ ຕາມທີ່ອະທິບາຍໄວ້ໃນໂຢຮັນບົດທີ 6. ກ່ຽວກັບສ່ວນນີ້, ພະເຢຊູໄດ້ຊົງກ່າວວ່າ, ນີ້ແຫຼະແມ່ນກາຍຂອງເຮົາ, ຂະນະທີ່ພະອົງປະທານເຂົ້າຈີ່ໃນເທດສະການປັດສະຄາ. ຂໍ້ທີ 27. ແລ້ວພະອົງກໍຈັບເອົາຈອກຂຶ້ນມາຂອບຄຸນພະເຈົ້າ ແລະ ຍື່ນໃຫ້ພວກເຂົາ. ພະອົງກ່າວວ່າ, ພວກທ່ານທຸກຄົນຈົ່ງດື່ມເຖີດ, ເຫຼົ້າອະງຸ່ນປັດສະຄາຢູ່ໃນຈອກນີ້ແຫຼະແມ່ນ, ນັ້ນແມ່ນເຫຼົ້າອະງຸ່ນປັດສະຄາຄືເລືອດຂອງເຮົາ, ເຊິ່ງຫຼັ່ງໄຫຼອອກສຳລັບຄົນເປັນອັນມາກ ເພື່ອການບາບຈະໄດ້ຮັບອະໄພ. ພະເຈົ້າປະທັບຕາຄຳໝັ້ນສັນຍາຂອງພະອົງດ້ວຍເລືອດນີ້. ພະສັນຍາຫຍັງທີ່ຖືກປະທານໃຫ້ແກ່ຜູ້ທີ່ກິນເຂົ້າຈີ່ປັດສະຄາ ແລະ ດື່ມເຫຼົ້າອະງຸ່ນປັດສະຄາ? ແມ່ນພະສັນຍາແຫ່ງຊີວິດນິລັນທີ່ໄດ້ຖືກປະທານແກ່ພວກເຂົາບໍ່ແມ່ນບໍ? ເວົ້າອີກຢ່າງກໍຄື, ພະເຈົ້າໄດ້ຊົງສະເດັດມາຍັງໂລກນີ້ເມື່ອ 2000 ປີກ່ອນ ແລະ ໄດ້ຊົງຕັ້ງຄວາມຈິງຂອງປັດສະຄາແຫ່ງຄຳໝັ້ນສັນຍາໃໝ່ຂຶ້ນ ເປັນວິທີການທຳລາຍຄວາມຕາຍຕະຫຼອດໄປ. ປະມານ 1700 ປີ ຫຼັງຈາກທີ່ຄວາມຈິງຂອງປັດສະຄາແຫ່ງຄຳໝັ້ນສັນຍາໃໝ່ໄດ້ສູນຫາຍໄປຈາກໂລກນີ້, ພະເຈົ້າກໍໄດ້ຊົງສະເດັດມາຍັງໂລກນີ້ອີກຄັ້ງ ເພື່ອຟື້ນຟູຄວາມຈິງຂອງປັດສະຄາແຫ່ງຄຳໝັ້ນສັນຍາໃໝ່ທີ່ໄດ້ສູນຫາຍໄປ. ພະອົງໄດ້ສະເດັດມາຍັງໂລກນີ້ເທື່ອທີສອງ ເພື່ອສັ່ງສອນກ່ຽວກັບຄຳໝັ້ນສັນຍາ ແລະ ວິທີການນັ້ນແກ່ມະນຸດຊາດທັງປວງ, ເພື່ອທີ່ພວກເຂົາຈະບໍ່ຕ້ອງພົບກັບຄວາມຕາຍອີກ, ບໍ່ແມ່ນບໍ? ເປັນເວລາ 1000 ກວ່າປີທີ່ບໍ່ມີເທດສະການປັດສະຄາ ແລະ ບໍ່ມີການສະເຫຼີມສະຫຼອງປັດສະຄາຢູ່ໃນໂລກນີ້. ນັກເທວະວິທະຍາຢ່າງຫຼວງຫຼາຍບໍ່ສາມາດຄົ້ນພົບຄວາມຈິງທີ່ວ່າເທດສະການປັດສະຄາທຳລາຍຄວາມຕາຍຕະຫຼອດໄປ, ເຖິງແມ່ນວ່າຫຼັງຈາກອ່ານ, ກວດສອບ ແລະ ສຶກສາຄົ້ນຄວ້າພະຄຳພີແລ້ວກໍຕາມ. ເຫດຜົນກໍຄື ແມ່ນໃຜເປັນຜູ້ທີ່ຖືກທຳນາຍໄວ້ວ່າຈະສະເດັດມາເຮັດວຽກງານນີ້? ເອຊາຍາບົດທີ 25 ຍັງກ່າວໄວ້ວ່າ, ພະອົງເປັນພະເຈົ້າຂອງຂ້າພະອົງທັງຫຼາຍ. ພວກຂ້າພະອົງທັງຫຼາຍໄດ້ລໍຄອຍພະອົງ, ສະນັ້ນ ພະອົງຈຶ່ງຊ່ວຍກູ້ເອົາຂ້າພະອົງທັງຫຼາຍໄວ້. ເພາະບໍ່ມີໃຜນອກຈາກພະເຈົ້າທີ່ສາມາດທຳລາຍຄວາມຕາຍຕະຫຼອດໄປໄດ້. ຖ້າມີບັນທຶກໄວ້ໃນພະຄຳພີແລ້ວ, ໃຜໆກໍສາມາດເຮັດໄດ້ອີງຕາມພະຄຳພີ, ບໍ່ແມ່ນບໍ? ການຄິດແບບນັ້ນອາດຈະເບິ່ງວ່າເປັນເລື່ອງງ່າຍ. ແມ່ນພະເຈົ້າຊົງເປັນຜູ້ຂັດຂວາງບໍ່ໃຫ້ຜູ້ໃດຜູ້ໜຶ່ງເຮັດສຳເລັດໃນສິ່ງທີ່ເບິ່ງຄືວ່າເປັນວຽກທີ່ງ່າຍເຊັ່ນນັ້ນ. ນັ້ນກໍເພາະວ່ານັ້ນເປັນພະປະສົງຂອງພະເຈົ້າ. ເມື່ອມີບຸກຄົນແຫ່ງຄຳທຳນາຍປາກົດຕົວຂຶ້ນ, ປະຕູແຫ່ງຄຳທຳນາຍທັງໝົດທີ່ຖືກປິດໄວ້ຈະຖືກເປີດອອກ. ສຳລັບພວກເຮົາແລ້ວ, ທຸກຢ່າງແມ່ນເຂົ້າໃຈໄດ້ງ່າຍ. ຢ່າງໃດກໍຕາມ, ຜູ້ຄົນໃນໂລກນີ້ບໍ່ໄດ້ເຂົ້າໃຈເລື່ອງທີ່ງ່າຍໆເຊັ່ນນີ້, ເຖິງແມ່ນວ່າຈະເບິ່ງ ແລະ ໄດ້ຍິນກໍຕາມ. ພວກເຂົາອ້າງວ່າມີຈິດໃຈທີ່ເຂົ້າໃຈໄດ້, ແຕ່ພວກເຂົາບໍ່ມີຄວາມເຂົ້າໃຈ ທັງບໍ່ຮູ້ຈັກໄຈ້ແຍກດ້ວຍ. ນີ້ເຫັນໄດ້ວ່າເປັນການຈັດຕຽມທີ່ໜ້າອັດສະຈັນຂອງພະເຈົ້າຢ່າງແທ້ຈິງ. ໃນການສະເດັດມາເທື່ອທຳອິດ, ພະອົງໄດ້ຊົງຕັ້ງຄວາມຈິງຂອງປັດສະຄາແຫ່ງຄຳໝັ້ນສັນຍາໃໝ່ ແລະ ໄດ້ຊົງເປີດທາງເພື່ອທຳລາຍຄວາມຕາຍ. ຢ່າງໃດກໍຕາມ, ສັດຕູທີ່ເປັນມານຮ້າຍໄດ້ຍົກເລີກປັດສະຄາໂດຍຜ່ານກອງປະຊຸມສາສະໜານີແຄໃນ ຄ.ສ. 325. ນັບຕັ້ງແຕ່ປັດສະຄາຖືກຍົກເລີກເປັນເວລາຫຼາຍກວ່າ 1700 ປີ, ກໍບໍ່ມີໃຜສາມາດເປີດເຜີຍຄວາມຈິງຂອງປັດສະຄາແຫ່ງຄຳໝັ້ນສັນຍາໃໝ່ ຫຼື ສັ່ງສອນແກ່ຄົນທັງຫຼາຍໃຫ້ປະຕິບັດຕາມໄດ້. ໃນທີ່ສຸດ, ເລື່ອງທັງໝົດນີ້ຕ້ອງເກີດຂຶ້ນ, ເພາະຖ້າພະອົງບໍ່ໄດ້ສະເດັດມາ ແລະ ສັ່ງສອນໂດຍກົງ, ກໍບໍ່ມີມະນຸດຄົນໃດສາມາດປະຕິບັດຕາມ ຫຼື ຄົ້ນພົບເທດສະການປັດສະຄາທີ່ເປັນຄວາມຈິງແຫ່ງຊີວິດໄດ້ຢ່າງຖືກຕ້ອງ. ດັ່ງນັ້ນ, ໃນມັດທາຍບົດທີ 26 ພະເຢຊູໄດ້ຊົງສັ່ງສອນພວກເຮົາເຖິງວິທີກິນເນື້ອກາຍຂອງບຸດມະນຸດ ແລະ ດື່ມເລືອດຂອງພະອົງ. ພະອົງຊົງກ່າວວ່າເຂົ້າຈີ່ປັດສະຄາແມ່ນເນື້ອກາຍຂອງບຸດມະນຸດ, ເຊິ່ງກໍຄືຮ່າງກາຍຂອງພະອົງ ແລະ ເຫຼົ້າອະງຸ່ນປັດສະຄາແມ່ນເລືອດຂອງພະອົງ. ໂດຍຜ່ານຄຳສັ່ງສອນນີ້ທີ່ພະເຢຊູໄດ້ຊົງປະໄວ້ໃຫ້ພວກເຮົາ, ພວກເຮົາສາມາດຢືນຢັນໄດ້ວ່າຄວາມຈິງແຫ່ງປັດສະຄາເປັນຄວາມຈິງທີ່ຍິ່ງໃຫຍ່ທີ່ສຸດ ທີ່ພະເຈົ້າໄດ້ຊົງຕັ້ງຂຶ້ນໃນໂລກນີ້ເພື່ອທຳລາຍຄວາມຕາຍ, ເວົ້າອີກຢ່າງໜຶ່ງວ່າ ເພື່ອປະທານຊີວິດນິລັນໃຫ້ແກ່ພວກເຮົາ. ຂໍໃຫ້ເຮົາມາເບິ່ງໃນລູກາບົດທີ 22 ຂໍ້ທີ 7. ບົດທີ 22 ຂໍ້ທີ 7. ພໍເຖິງເທດສະການເຂົ້າຈີ່ບໍ່ມີເຊື້ອແປ້ງ, ເມື່ອມີການຂ້າແກະສຳລັບອາຫານປັດສະຄາ, ພະເຢຊູກໍໃຊ້ເປໂຕກັບໂຢຮັນໄປ ແລະ ໃຫ້ຄຳແນະນຳວ່າ, ຈົ່ງໄປຈັດແຈງອາຫານປັດສະຄາສຳລັບພວກເຮົາໃຫ້ຮຽບຮ້ອຍ. ທ່ານຢາກໃຫ້ພວກຜູ້ຂ້າໄປຈັດແຈງຢູ່ທີ່ໃດ? ເຂົາຖາມພະອົງ. ພະເຢຊູຕອບວ່າ, ພໍໝູ່ເຈົ້າເຂົ້າໄປໃນເມືອງ, ກໍຈະມີຊາຍຄົນໜຶ່ງແບກໝໍ້ນ້ຳມາພົບ. ຈົ່ງຕາມໄປຍັງເຮືອນທີ່ລາວເຂົ້າໄປນັ້ນ ແລະ ເວົ້າກັບເຈົ້າຂອງເຮືອນວ່າ, ອາຈານຖາມທ່ານວ່າ, ຫ້ອງທີ່ເພິ່ນກັບພວກສາວົກຈະກິນອາຫານປັດສະຄາຢູ່ໃສ? ເຈົ້າຂອງເຮືອນຈະຊີ້ໃຫ້ໝູ່ເຈົ້າເຫັນຫ້ອງໂຖງຊັ້ນເທິງທີ່ຕົກແຕ່ງໄວ້ຮຽບຮ້ອຍແລ້ວ, ບ່ອນນັ້ນແຫຼະທີ່ໝູ່ເຈົ້າຈະຈັດແຈງທຸກສິ່ງໄວ້ສຳລັບພວກເຮົາ. ດັ່ງນັ້ນທັງສອງຈຶ່ງໄປ ແລະ ພົບທຸກສິ່ງຕາມທີ່ພະເຢຊູໄດ້ບອກນັ້ນ, ແລ້ວເຂົາກໍໄດ້ຈັດແຈງອາຫານສຳລັບປັດສະຄາ. ພະເຢຊູໄດ້ຊົງສັ່ງໃຫ້ເປໂຕກັບໂຢຮັນຈັດຕຽມອາຫານປັດສະຄາ. ຂໍໃຫ້ເຮົາມາສືບຕໍ່ໃນຂໍ້ທີ 14. ເມື່ອເຖິງໂມງແລ້ວ, ນີ້ໝາຍຄວາມວ່າເມື່ອເວລາຂອງປັດສະຄາມາເຖິງ, ພະເຢຊູກໍນັ່ງປະຈຳທີ່ຂອງພະອົງຮ່ວມກັບພວກອັກຄະທູດ. ພະອົງກ່າວແກ່ພວກເຂົາວ່າ, ດົນນານແລ້ວທີ່ເຮົາປາດຖະໜາຢ່າງແຮງກ້າທີ່ຈະ, ພະອົງຊົງປາດຖະໜາຢາກເຮັດຫຍັງທີ່ສຸດ, ກິນອາຫານປັດສະຄານີ້ກັບພວກທ່ານກ່ອນເຮົາຈະທົນທຸກທໍລະມານ. ເປັນຫຍັງພະເຢຊູຈຶ່ງຊົງປາດຖະໜາທີ່ຈະປະຕິບັດຕາມປັດສະຄາຢ່າງແຮງກ້າ ແລະ ມີຄວາມໝາຍຫຍັງຢູ່ເບື້ອງຫຼັງ? ເພາະມີພະສັນຍາທີ່ຈະທຳລາຍຄວາມຕາຍຕະຫຼອດໄປບັນຈຸຢູ່ໃນນັ້ນ. ຂໍໃຫ້ໄປເບິ່ງໃນຂໍ້ທີ 19. ແລ້ວພະອົງກໍຈັບເອົາເຂົ້າຈີ່ຂຶ້ນມາຂອບຄຸນພະເຈົ້າ, ເມື່ອພະອົງຫັກເຂົ້າຈີ່ນັ້ນແລ້ວຈຶ່ງຍື່ນໃຫ້ພວກສາວົກ ແລະ ກ່າວວ່າ, ນີ້ແຫຼະແມ່ນກາຍຂອງເຮົາ, ເຊິ່ງເປັນເຄື່ອງບູຊາແກ່ພະເຈົ້າເພື່ອທ່ານທັງຫຼາຍ. ຈົ່ງເຮັດຢ່າງນີ້. ເປັນຫຍັງພວກເຮົາຈຶ່ງຄວນເຮັດເຊັ່ນນີ້? ໃຫ້ເປັນທີ່ລະນຶກເຖິງເຮົາ. ພະເຢຊູໄດ້ຊົງສັ່ງໃຫ້ພວກເຮົາເຮັດສິ່ງນີ້ເພື່ອເປັນທີ່ລະນຶກເຖິງພະອົງ. ການປະຕິບັດຕາມເທດສະການປັດສະຄາ ເຊິ່ງພວກເຮົາກິນເຂົ້າຈີ່ ແລະ ດື່ມເຫຼົ້າອະງຸ່ນເປັນຄວາມຈິງ, ເປັນພະບັນຍັດ ແລະ ກົດໝາຍແຫ່ງສະຫວັນທີ່ພະເຢຊູໄດ້ຊົງຕັ້ງຂຶ້ນເພື່ອໃຫ້ພວກເຮົາປະຕິບັດຕາມ. ຂໍ້ທີ 20. ເມື່ອກິນເຂົ້າແລ້ວ, ພະອົງກໍຈັບເອົາຈອກຂຶ້ນມາ ແລະ ເຮັດຢ່າງດຽວກັນ ໂດຍກ່າວວ່າ, ຈອກນີ້ເປັນຫຍັງ? ຄຳໝັ້ນສັນຍາໃໝ່ຂອງພະເຈົ້າ, ເຊິ່ງໃຊ້ເລືອດຂອງເຮົາປະທັບຕາ, ຄືເລືອດທີ່ຫຼັ່ງໄຫຼເພື່ອທ່ານທັງຫຼາຍ. ປັດສະຄາແມ່ນຄວາມຈິງທີ່ທຳລາຍຄວາມຕາຍ, ນັ້ນເປັນຄວາມຈິງທີ່ສຳຄັນທີ່ສຸດທີ່ພະເຈົ້າໄດ້ຊົງນຳມາສູ່ໂລກນີ້. ພະເຈົ້າຍັງໄດ້ຊົງອະທິບາຍວ່າປັດສະຄາເປັນຄຳໝັ້ນສັນຍາໃໝ່. ແລ້ວອີງຕາມເອຊາຍາ ບົດທີ 25 ຂໍ້ທີ 6 ພະຄຳພີກ່າວວ່າ, ໃຜເປັນຜູ້ທີ່ທຳລາຍຄວາມຕາຍຕະຫຼອດໄປດ້ວຍເຫຼົ້າອະງຸ່ນທີ່ດີເລີດ? ພະອົງເປັນພະເຈົ້າຂອງຂ້າພະອົງທັງຫຼາຍ. ພວກຂ້າພະອົງທັງຫຼາຍໄດ້ລໍຄອຍພະອົງ. ນີ້ແມ່ນສິ່ງທີ່ຜູ້ປະກາດພະຄຳເອຊາຍາໄດ້ທຳນາຍໄວ້. ຂໍໃຫ້ມາເບິ່ງໃນເຮັບເຣີບົດທີ 9 ຂໍ້ທີ 27, ບົດທີ 9 ຂໍ້ທີ 27. ທຸກໆຄົນຕ້ອງຕາຍເທື່ອດຽວ ແລະ ຫຼັງຈາກນັ້ນເຂົາຈະຖືກພິພາກສາໂດຍພະເຈົ້າ. ໃນທຳນອງດຽວກັນນັ້ນ ແລະ ພະຄຣິດໄດ້ຖວາຍພະອົງເອງເປັນເຄື່ອງບູຊາເທື່ອດຽວ ເພື່ອຍົກການບາບຂອງຄົນຈຳນວນຫຼວງຫຼາຍ. ພະອົງຈະມາປາກົດ, ພະອົງຈະມາປາກົດເທື່ອທີເທົ່າໃດ? ເທື່ອທີສອງ ບໍ່ແມ່ນເພື່ອຈັດການກັບບາບ, ແຕ່ເພື່ອໂຜດຊ່ອຍເອົາບັນດາຜູ້ທີ່ຄອງຄອຍຖ້າພະອົງໃຫ້ພົ້ນ. ຖ້າພະອົງບໍ່ສະເດັດມາອີກຄັ້ງ, ພວກເຮົາກໍບໍ່ສາມາດຮັບຄວາມພົ້ນໄດ້. ເນື່ອງຈາກວ່າພວກເຮົາຖືກກຳນົດໃຫ້ເປັນທາດຂອງຄວາມຕາຍຕະຫຼອດໄປ, ຜູ້ໃດຈະຕ້ອງມາທຳລາຍຄວາມຕາຍນີ້? ພະເຈົ້າຕ້ອງຊົງສະເດັດມາ. ນີ້ບໍ່ແມ່ນສິ່ງທີ່ໃຜກໍສາມາດເຮັດໄດ້. ນີ້ບໍ່ແມ່ນສິ່ງທີ່ສິດຍາພິບານສາມາດເຮັດໄດ້. ນີ້ບໍ່ແມ່ນສິ່ງທີ່ຜູ້ນຳຂອງອົງການສາສະໜາໃດໆໃນໂລກນີ້ສາມາດເຮັດໄດ້. ດັ່ງນັ້ນ, ເມື່ອເຫັນຜູ້ທີ່ເຮັດເຊັ່ນນີ້, ຜູ້ນັ້ນຕ້ອງເປັນໃຜ? ພະອົງຊົງເປັນພະເຈົ້າທີ່ພວກເຮົາກຳລັງລໍຄອຍຖ້າຢ່າງແທ້ຈິງ. ພະອົງເປັນພະເຈົ້າຂອງຂ້າພະອົງທັງຫຼາຍ, ພວກຂ້າພະອົງທັງຫຼາຍໄດ້ລໍຄອຍພະອົງ. ແລ້ວພະອົງຈະຊົງເຮັດຫຍັງ? ພະອົງຈະຊ່ວຍພວກເຮົາໃຫ້ພົ້ນ. ໃນເຮັບເຣີບົດທີ 9 ຂໍ້ທີ 28 ພະອົງຈະມາປາກົດແກ່ຜູ້ທີ່ຄອງຄອຍຖ້າພະອົງເທື່ອທີເທົ່າໃດ? ພະອົງຈະປາກົດເທື່ອທີສອງເພື່ອນຳຄວາມພົ້ນມາໃຫ້. ດັ່ງນັ້ນ, ໃນການສະເດັດມາເທື່ອທີສອງນັ້ນ, ພະອົງຈະຕ້ອງກຳຈັດຄວາມຕາຍຕະຫຼອດໄປ. ເພື່ອກຳຈັດຄວາມຕາຍ, ພະອົງຈະຕ້ອງນຳເອົາຄວາມຈິງຫຍັງມານຳເມື່ອພະອົງຊົງມາປາກົດໃນໂລກນີ້? ພະອົງຈະຕ້ອງສະເດັດມາພ້ອມກັບຄວາມຈິງຂອງປັດສະຄາແຫ່ງຄຳໝັ້ນສັນຍາໃໝ່ທີ່ເປັນຄວາມຈິງແຫ່ງຊີວິດ, ເນື່ອງຈາກມັນໄດ້ສູນຫາຍໄປໃນ ຄ.ສ. 325 ບໍ່ແມ່ນບໍ? ພຽງແຕ່ໂດຍການມາປາກົດພ້ອມກັບຄວາມຈິງຂອງປັດສະຄາແຫ່ງຄຳໝັ້ນສັນຍາໃໝ່ເທົ່ານັ້ນ, ພະອົງຈຶ່ງເປັນພະເຈົ້າຂອງພວກເຮົາໄດ້ ແລະ ພວກເຮົາກໍຈະກາຍເປັນປະຊາຊົນຂອງພະອົງ. ຂໍໃຫ້ເຮົາມາພິຈາລະນາເບິ່ງກ່ຽວກັບຄຳທຳນາຍນີ້. ເຢເຣມີຍາບົດທີ 31. ຂໍໃຫ້ມາເບິ່ງໃນບົດທີ 31 ຂໍ້ທີ 31. ພະຜູ້ເປັນເຈົ້າກ່າວວ່າ, ເມື່ອເວລານັ້ນມາເຖິງເຮົາຈະເຮັດ, ພະອົງຈະຊົງເຮັດຫຍັງ? ຄຳໝັ້ນສັນຍາໃໝ່ກັບປະຊາຊົນອິດສະຣາເອນ ແລະ ກັບປະຊາຊົນຢູດາ. ໃນຄຳໝັ້ນສັນຍາໃໝ່ມີມື້ພະ, ການຮັບບັບຕິສະມາ ແລະ ຄວາມຈິງອື່ນໆອີກຢ່າງຫຼວງຫຼາຍ. ແຕ່ພະເຢຊູໄດ້ຊົງປະກາດອອກໄປໂດຍສະເພາະວ່າ ປັດສະຄາເປັນແກ່ນແທ້ແຫ່ງຄຳໝັ້ນສັນຍາໃໝ່. ຂໍ້ທີ 32. ຄຳໝັ້ນສັນຍານີ້ຈະບໍ່ຄືຄຳໝັ້ນສັນຍາເກົ່າທີ່ເຮົາໄດ້ເຮັດກັບບັນພະບຸລຸດຂອງພວກເຂົາ ເມື່ອເຮົາໄດ້ຈູງແຂນພວກເຂົາອອກມາຈາກເອຢິບນັ້ນ. ເຖິງແມ່ນວ່າເຮົາເປັນດັ່ງຜົວຂອງພວກເຂົາກໍຕາມ, ພວກເຂົາກໍບໍ່ໄດ້ຮັກສາຄຳໝັ້ນສັນຍານັ້ນເລີຍ. ຄຳໝັ້ນສັນຍາໃໝ່ທີ່ເຮົາຈະເຮັດກັບປະຊາຊົນອິດສະຣາເອນຈະເປັນດັ່ງນີ້, ເຮົາຈະຕັ້ງບັນຍັດຂອງເຮົາໄວ້ພາຍໃນເຂົາ ແລະ ຂຽນບັນຍັດນັ້ນໄວ້ທີ່ຫົວໃຈຂອງເຂົາເຈົ້າ. ເຮົາຈະເປັນ, ພະອົງຈະຊົງເປັນໃຜ? ພະເຈົ້າຂອງເຂົາ ແລະ ເຂົາກໍຈະເປັນ, ພວກເຂົາຈະເປັນໃຜ? ປະຊາຊົນຂອງເຮົາ. ຕ້ອງມີເຄື່ອງໝາຍທີ່ຊັດເຈນລະຫວ່າງພະເຈົ້າ ແລະ ປະຊາຊົນຂອງພະອົງທີ່ລະບຸວ່າ, ເຮົາເປັນພະເຈົ້າຂອງພວກເຈົ້າ, ພວກເຈົ້າເປັນປະຊາຊົນຂອງເຮົາ. ກ່າວກັນວ່າຫຼັກຖານຂອງສິ່ງນີ້ແມ່ນຫຍັງ? ພະເຈົ້າໄດ້ຊົງກ່າວວ່າ, ເຮົາຈະຕັ້ງບັນຍັດຂອງເຮົາໄວ້ພາຍໃນເຂົາ. ພະບັນຍັດໃດທີ່ຖືກກ່າວເຖິງໃນທ່າມກາງພະບັນຍັດຕ່າງໆຂອງພະເຈົ້າ? ແມ່ນພະບັນຍັດແຫ່ງຄຳໝັ້ນສັນຍາໃໝ່. ຜູ້ສ້າງພະບັນຍັດແຫ່ງຄຳໝັ້ນສັນຍາໃໝ່ແມ່ນພະເຈົ້າ ແລະ ຜູ້ທີ່ຮັບເອົາພະບັນຍັດນັ້ນຈະກາຍເປັນປະຊາຊົນຂອງພະເຈົ້າ. ດັ່ງນັ້ນ, ຄວາມຈິງຂອງປັດສະຄາແຫ່ງຄຳໝັ້ນສັນຍາໃໝ່ຈຶ່ງຖືກຖືວ່າເປັນພະບັນຍັດແຫ່ງຊີວິດທີ່ພະເຈົ້າໄດ້ຊົງຕັ້ງຂຶ້ນ ເພື່ອທຳລາຍຄວາມຕາຍຕະຫຼອດໄປ. ແລ້ວຄຳຖາມທີ່ວ່າ ໃຜເປັນຜູ້ສ້າງຕັ້ງພະບັນຍັດແຫ່ງຊີວິດເພື່ອກຳຈັດຄວາມຕາຍ? ໄດ້ເປີດເຜີຍພະບັນຍັດໃຫ້ມະນຸດທັງປວງຮູ້ ແລະ ເປີດປະຕູທີ່ຖືກປິດໄວ້ກ່ອນໜ້ານັ້ນໃຫ້ກວ້າງອອກ. ອີງຕາມເອສາຍາ ບົດທີ 25 ຂໍ້ທີ 6 ກ່າວວ່າ, ຜູ້ຄົນທັງຫຼາຍຈະເວົ້າວ່າ, ພະອົງເປັນພະເຈົ້າຂອງຂ້າພະອົງທັງຫຼາຍ, ພວກຂ້າພະອົງທັງຫຼາຍໄດ້ລໍຄອຍພະອົງ. ພະອົງຊົງເປັນພະເຈົ້າທີ່ແຍກທະເລແດງ ແລະ ປົດປ່ອຍຊາວອິດສະຣາເອນຈາກການຕົກເປັນຂ້າທາດໃນເອຢິບ ແລະ ນຳພາພວກເຂົາໄປສູ່ການາອານເມື່ອ 3500 ປີກ່ອນ. ພະອົງຊົງເປັນພະເຈົ້າຜູ້ທີ່ໄດ້ຊົງສະເດັດມາສູ່ໂລກນີ້ ແລະ ຊົງເປີດທາງແຫ່ງການອະໄພບາບແກ່ມະນຸດຊາດ ໂດຍການຫຼັ່ງໄຫຼເລືອດທີ່ລ້ຳຄ່າເທິງໄມ້ກາງແຂນທີ່ໂຄລາໂຄທາເມື່ອ 2000 ປີກ່ອນ. ເປັນຫຍັງຈຶ່ງເປັນເຊັ່ນນັ້ນ? ຜ່ານທາງພະອົງໄດ້ເກີດຫຍັງຂຶ້ນກັບຄວາມຕາຍ? ຜ່ານທາງພະອົງ, ຄວາມຕາຍໄດ້ຖືກທຳລາຍຕະຫຼອດໄປ. ບໍ່ມີໃຜນອກຈາກພະເຈົ້າທີ່ສາມາດຈັດງານກິນລ້ຽງເຊັ່ນນີ້ໄດ້. ຕະຫຼອດໄລຍະເວລາອັນຍາວນານ, ບໍ່ມີໃຜສາມາດຟື້ນຟູເທດສະການປັດສະຄາທີ່ເປັນຄວາມຈິງແຫ່ງຊີວິດໄດ້. ຢ່າງໃດກໍຕາມ, ພະຄຣິດພະອານສັງຫົງໄດ້ຊົງປະກາດຄວາມຈິງຂອງປັດສະຄາແຫ່ງຄຳໝັ້ນສັນຍາໃໝ່, ເຊິ່ງທຳລາຍຄວາມຕາຍຕະຫຼອດໄປແກ່ມະນຸດຊາດທັງຫຼາຍ, ເພື່ອນຳພາພວກເຮົາໄປສູ່ອານາຈັກສະຫວັນບ່ອນທີ່ບໍ່ມີຄວາມຕາຍ ຫຼື ຄວາມໂສກເສົ້າອີກຕໍ່ໄປ. ຖ້າເຊັ່ນນັ້ນ, ພວກເຮົາຕ້ອງເຂົ້າໃຈວ່າພະຄຣິດພະອານສັງຫົງຊົງເປັນໃຜ? ຕາມທີ່ພະຄຳພີ ແລະ ບັນດາຜູ້ປະກາດພະຄຳໄດ້ທຳນາຍໄວ້ແມ່ນບໍ່? ບໍ່ມີໃຜນອກຈາກພະເຈົ້າທີ່ສາມາດຈັດງານກິນລ້ຽງທີ່ທຳລາຍຄວາມຕາຍຕະຫຼອດໄປໄດ້. ພະອົງເປັນພະເຈົ້າຂອງຂ້າພະອົງທັງຫຼາຍ, ພວກຂ້າພະອົງທັງຫຼາຍໄດ້ລໍຄອຍພະອົງ, ສະນັ້ນ ພະອົງຈຶ່ງຊ່ວຍກູ້ເອົາຂ້າພະອົງທັງຫຼາຍໄວ້. ບັນດາທ່ານ, ເມື່ອພະເຢຊູຄຣິດສະເດັດມາສູ່ໂລກນີ້ເມື່ອ 2000 ປີກ່ອນ, ພວກຟາຣິຊາຍ, ພວກທຳມາຈານ ແລະ ຊາວຢິວໄດ້ເຍາະເຍີ້ຍຜູ້ທີ່ເຊື່ອໃນພະເຢຊູ. ພວກເຂົາເຊື່ອໃນມະນຸດທຳມະດາຄົນໜຶ່ງ. ພວກເຈົ້າເວົ້າໄດ້ແນວໃດວ່າມະນຸດທຳມະດາຄົນໜຶ່ງເປັນພະເຈົ້າ? ດັ່ງນັ້ນ ເປໂຕ, ໂປນ ແລະ ຜູ້ເຊື່ອຖືທັງຫຼາຍໃນຄຣິສຕະຈັກຕອນຕົ້ນຈຶ່ງຖືກເອີ້ນວ່າພວກລັດທິປອມ. ຢ່າງໃດກໍຕາມ, ໃນສະໄໝພະວິນຍານບໍລິສຸດນີ້, ພວກເຮົາຕ້ອງເຊື່ອໃນຄຳທຳນາຍນີ້ທີ່ໄດ້ພິຍານໂດຍພະຄຳພີ ແລະ ບັນດາຜູ້ປະກາດພະຄຳ. ພະຄຣິດພະອານສັງຫົງໄດ້ຊົງສະເດັດມາຍັງໂລກນີ້ເພື່ອເຮັດໃຫ້ຄຳທຳນາຍນີ້ສຳເລັດ. ພະອົງໄດ້ຊົງນຳເອົາເຂົ້າຈີ່ ແລະ ເຫຼົ້າອະງຸ່ນປັດສະຄາແຫ່ງຄຳໝັ້ນສັນຍາໃໝ່ມາເພື່ອທຳລາຍຄວາມຕາຍ. ດັ່ງນັ້ນ ພວກເຮົາບໍ່ຄວນແລກປ່ຽນຄວາມເຊື່ອຂອງພວກເຮົາທີ່ເຊື່ອພະຄຣິດພະອານສັງຫົງກັບສິ່ງໃດໆໃນໂລກນີ້. ພວກເຮົາຕ້ອງບໍ່ສູນເສຍຄວາມເຊື່ອນັ້ນເຊັ່ນກັນ. ດັ່ງນັ້ນ, ໃນພະນິມິດບົດທີ 3 ບອກວ່າ ພວກເຮົາຄວນເຮັດແນວໃດກັບສິ່ງທີ່ພວກເຮົາມີຈົນກວ່າພະອົງຈະສະເດັດມາອີກຄັ້ງ? ຈົ່ງຮັກສາສິ່ງທີ່ເຈົ້າມີໃຫ້ປອດໄພ, ເພື່ອວ່າຈະບໍ່ມີໃຜຍາດຊິງເອົາລາງວັນແຫ່ງຄວາມມີໄຊໄປຈາກເຈົ້າໄດ້. ພວກເຮົາໄດ້ຮັບຊັບສົມບັດທີ່ລ້ຳຄ່າແລ້ວ, ບໍ່ຕ້ອງປ່ອຍມັນໄປ ຫຼື ເສຍມັນໄປພຽງເພາະຂ່າວລືຈາກຄົນອ້ອມຂ້າງທີ່ເບິ່ງວ່າສິ່ງນັ້ນບໍ່ມີຄຸນຄ່າ ແລະ ໃສ່ຮ້າຍມັນ. ໃນເຢເຣມີຍາບົດທີ 31 ໄດ້ທຳນາຍໄວ້ຢ່າງຊັດເຈນວ່າ ຜູ້ທີ່ຕັ້ງຄຳໝັ້ນສັນຍາໃໝ່ຂຶ້ນແມ່ນພະເຈົ້າ ແລະ ຜູ້ທີ່ປະຕິບັດຕາມຄຳໝັ້ນສັນຍາໃໝ່ຈະກາຍເປັນປະຊາຊົນຂອງພະເຈົ້າ. ດັ່ງນັ້ນ, ພະເຈົ້າຈຶ່ງຊົງເປັນຜູ້ກາງແຫ່ງຄຳໝັ້ນສັນຍາໃໝ່ ແລະ ໂດຍຜ່ານຄຳໝັ້ນສັນຍາໃໝ່ນີ້, ພະອົງຈຶ່ງໄດ້ປະທານສິດທິພິເສດແກ່ພວກເຮົາໃນການຮັບມໍລະດົກແຫ່ງສະຫວັນທີ່ນິລັນ ແລະ ກັບຄືນສູ່ອານາຈັກຂອງພະເຈົ້າ. ຂໍໃຫ້ມາເບິ່ງໃນປຶ້ມເຮັບເລີບົດທີ 9 ຂໍ້ທີ 14. ເຮັບເຣີບົດທີ 9 ຂໍ້ທີ 14. ໃນເມື່ອເລື່ອງນັ້ນເປັນຈິງ, ເລືອດຂອງພະຄຣິດກໍໃຫ້ຜົນດີອີກຫຼາຍເທົ່າໃດນໍ? ໂດຍທາງພະວິນຍານທີ່ດຳລົງຢູ່ເປັນນິດນັ້ນ, ພະອົງໄດ້ຖວາຍພະອົງເອງເປັນເຄື່ອງບູຊາອັນດີເລີດແກ່ພະເຈົ້າ. ເລືອດຂອງພະອົງຈະຊຳຮະໃຈສຳນຶກຜິດ ແລະ ຊອບຂອງພວກເຮົາຈາກພິທີອັນບໍ່ມີປະໂຫຍດ, ເພື່ອວ່າພວກເຮົາຈະໄດ້ບົວລະບັດຮັບໃຊ້ພະເຈົ້າອົງຊົງຊີວິດຢູ່. ເພາະເຫດນັ້ນ, ພະຄຣິດຈຶ່ງເປັນຜູ້ກາງແຫ່ງຄຳໝັ້ນສັນຍາໃໝ່. ແທ້ຈິງແລ້ວ, ພະເຢຊູຄຣິດຊົງເປັນຜູ້ກາງແຫ່ງຄຳໝັ້ນສັນຍາໃໝ່, ເພື່ອວ່າຜູ້ທີ່ຖືກເອີ້ນເອົາໂດຍພະເຈົ້ານັ້ນຈະໄດ້ຮັບພອນອັນຕະຫຼອດໄປຕາມທີ່ພະເຈົ້າໄດ້ສັນຍາໄວ້. ທີ່ເປັນໄປໄດ້ດັ່ງນີ້ກໍເພາະໄດ້ມີຄວາມຕາຍຢ່າງໜຶ່ງ, ເຊິ່ງປົດປ່ອຍມະນຸດໃຫ້ເປັນອິດສະຫຼະຈາກຄວາມຜິດທີ່ເຂົາໄດ້ກະທຳເມື່ອຢູ່ໃຕ້ຄຳໝັ້ນສັນຍາທຳອິດ. ໃນທ້າຍສຸດ, ພະອົງໄດ້ຊົງກາຍເປັນຜູ້ກາງແຫ່ງຄຳໝັ້ນສັນຍາໃໝ່, ເພື່ອວ່າທຸກຄົນທີ່ຢູ່ໃນຄວາມຈິງແຫ່ງຄຳໝັ້ນສັນຍາໃໝ່ຈະສາມາດຮັບມໍລະດົກທີ່ພະອົງໄດ້ຊົງສັນຍາໄວ້ໃນອານາຈັກສະຫວັນ. ພະອົງໄດ້ຊົງປະກາດຄວາມຈິງແຫ່ງຄຳໝັ້ນສັນຍາໃໝ່ແກ່ພວກເຮົາ, ເພື່ອວ່າພວກເຮົາຈະສາມາດປະຕິບັດຕາມໄດ້. ຄຳທຳນາຍນີ້ມີຢູ່ໃນເຮັບເຣີບົດທີ 9. ຖ້າບໍ່ມີຄຳໝັ້ນສັນຍາໃໝ່ແລ້ວ, ພວກເຮົາຈະສາມາດຮັບມໍລະດົກແຫ່ງອານາຈັກສະຫວັນໄດ້ບໍ່? ໂດຍຜ່ານເຮັບເຣີບົດທີ 9 ພວກເຮົາສາມາດເຂົ້າໃຈໄດ້ຢ່າງງ່າຍດາຍວ່າ ຜູ້ທີ່ບໍ່ໄດ້ຮັບພະຄຸນແຫ່ງການເປັນຜູ້ກາງນີ້ ຈະບໍ່ສາມາດເຂົ້າສູ່ອານາຈັກສະຫວັນທີ່ນິລັນໄດ້. ແລ້ວພະອົງຈະສະເດັດມາເພື່ອສັ່ງສອນເລື່ອງນີ້ອີກເມື່ອໃດ? ຂໍໃຫ້ເຮົາມາເບິ່ງໃນມີກາບົດທີ 4 ຂໍ້ທີ 1. ໃນຍຸກຈະມາເຖິງ, ເຫດການນີ້ຈະເກີດຂຶ້ນໃນສະໄໝສຸດທ້າຍ, ພູໜ່ວຍທີ່ພະວິຫານຕັ້ງຢູ່ອາໄສຈະສູງກວ່າພູໜ່ວຍໃດໆທີ່ຕັ້ງຢູ່ທີ່ນັ້ນ, ພູໜ່ວຍນັ້ນຈະຢູ່ສູງກວ່າບັນດາເນີນພູທັງປວງ, ຫຼາຍໆຊົນຊາດຈະຫຼັ່ງໄຫຼມາຍັງພູໜ່ວຍນີ້. ໃຫ້ໝູ່ເຮົາຂຶ້ນໄປທີ່ເນີນພູພະຜູ້ເປັນເຈົ້າສາປະຊາຊົນຂອງເຂົາເວົ້າຈາ, ຍັງວິຫານພະເຈົ້າແຫ່ງຊາດອິດສະຣາເອນນັ້ນ, ເພາະພະອົງຈະຊົງເຮັດຫຍັງ? ສັ່ງສອນສິ່ງທີ່ຢາກໃຫ້ໝູ່ເຮົາທຳຕາມ. ບໍ່ມີທາງທີ່ພວກເຮົາຈະຮູ້ຄວາມຈິງທັງໝົດແຫ່ງຄຳໝັ້ນສັນຍາໃໝ່, ເຊິ່ງໄດ້ສູນຫາຍໄປປະມານ 1700 ປີ, ເວັ້ນເສຍແຕ່ພະເຈົ້າຈະຊົງສະເດັດມາສູ່ໂລກນີ້ ແລະ ສັ່ງສອນພວກເຮົາ. ເພາະພະອົງຈະສັ່ງສອນສິ່ງທີ່ຢາກໃຫ້ໝູ່ເຮົາທຳຕາມ, ພວກເຮົາຈະເຮັດຫຍັງ? ຍ່າງຕາມທາງທີ່ພະອົງໄດ້ເລືອກໄວ້. ພວກເຮົາຈະຕິດຕາມຄວາມຈິງທີ່ພະອົງຊົງສັ່ງສອນ. ດຽວນີ້, ໂດຍການປະຕິບັດຕາມສິ່ງທີ່ພະເຈົ້າໄດ້ຊົງສັ່ງສອນ, ພວກເຮົາສາມາດຄົ້ນພົບໄດ້ວ່າຄວາມຈິງແຫ່ງຄຳໝັ້ນສັນຍາໃໝ່ແມ່ນຄວາມຈິງທີ່ທຳລາຍຄວາມຕາຍຕະຫຼອດໄປຢ່າງແທ້ຈິງ, ບໍ່ແມ່ນບໍ? ເພາະພະອົງຈະສັ່ງສອນສິ່ງທີ່ຢາກໃຫ້ໝູ່ເຮົາທຳຕາມ, ໝູ່ເຮົາຈະຍ່າງຕາມທາງທີ່ພະອົງໄດ້ເລືອກໄວ້. ຄຳສັ່ງສອນຂອງພະຜູ້ເປັນເຈົ້າ ຄືພະບັນຍັດຈະອອກຈາກໃສ? ມາແຕ່ກຸງເຢຣູຊາເລັມ, ຈາກພູຊີໂອນທີ່ຊົງກ່າວຕໍ່ປະຊາຊົນຂອງພະເຈົ້າ. ເວັ້ນເສຍແຕ່ວ່າພະເຈົ້າເອງຈະຊົງສະເດັດມາ ແລະ ສັ່ງສອນມະນຸດຊາດກ່ຽວກັບຄຳສອນຂອງພະອົງ. ຖ້າບໍ່ດັ່ງນັ້ນ, ພວກທ່ານ ຫຼື ຂ້າພະເຈົ້າຈະບໍ່ຮູ້ວ່າມື້ພະແມ່ນວັນເສົາ. ເທດສະການປັດສະຄາເປັນຫົນທາງແຫ່ງຊີວິດທີ່ແທ້ຈິງ ຫຼື ຄຳໝັ້ນສັນຍາໃໝ່ແມ່ນຫຍັງ? ແລະ ພວກເຮົາກໍຈະດຳເນີນຊີວິດເໝືອນດັ່ງຄົນອື່ນໆໃນໂລກນີ້. ພວກເຂົາເວົ້າວ່າ, ອູ ຂ້ອຍເຊື່ອໃນພະເຢຊູ, ແຕ່ເນື່ອງຈາກພວກເຂົານະມັດສະການແກ່ພະຕາເວັນຢູ່ໃນຄຣິສຕະຈັກ, ຜ່ານການນະມັດສະການໃນວັນອາທິດ, ວັນຄຣິສມາດ ແລະ ໄມ້ກາງແຂນ. ຜູ້ປະກາດພະຄຳເອເຊກຽນຈຶ່ງເອີ້ນການກະທຳຂອງພວກເຂົາວ່າ ສິ່ງທີ່ໜ້າກຽດຊັງຢ່າງແທ້ຈິງໃນປຶ້ມເອເຊກຽນ. ພວກເຂົາອ້າງດ້ວຍປາກ ແລະ ຮີມສົບຂອງພວກເຂົາວ່ານະມັດສະການພະເຈົ້າ, ແຕ່ການກະທຳຂອງພວກເຂົານັ້ນເປັນການນະມັດສະການແກ່ພະຕາເວັນ. ດັ່ງນັ້ນ, ຄຳທຳນາຍຂອງຜູ້ປະກາດພະຄຳໃນພະຄຳພີຈຶ່ງສະແດງໃຫ້ເຫັນວ່າ ພະເຈົ້າຈະລົງໂທດພວກເຂົາທັງໝົດໂດຍບໍ່ລະເວັ້ນໃຜເລີຍ. ພະບິດາແຫ່ງສະຫວັນ, ພະຄຣິດ, ພະອັນສັງຫົງ ແລະ ພະມານດາແຫ່ງສະຫວັນ, ເຢຣູຊາເລັມໃໝ່ໄດ້ຊົງສະເດັດມາສູ່ໂລກນີ້ ເພື່ອປົດປ່ອຍພວກເຮົາຈາກຄວາມຕາຍ ແລະ ນຳພາໄປສູ່ອານາຈັກສະຫວັນ, ຄືອານາຈັກແຫ່ງຊີວິດນິລັນບ່ອນທີ່ບໍ່ມີຄວາມຕາຍອີກຕໍ່ໄປ. ພວກເຮົາທຸກຄົນຕ້ອງຖວາຍຄຳຂອບພະຄຸນ, ພະກຽດ ແລະ ຄຳສັນລະເສີນທີ່ນິລັນແດ່ພະອົງຢູ່ສະເໝີ. ຂໍໃຫ້ເຮົາຈາລຶກຫົວຂໍ້ບົດເທດສະໜາຂອງມື້ນີ້ທີ່ວ່າ ພະເຈົ້າຊົງສະເດັດມາເພື່ອທຳລາຍຄວາມຕາຍ ເກັບໄວ້ໃນຈິດໃຈຢ່າງເລິກເຊິ່ງອີກເທື່ອໜຶ່ງ ແລະ ຈົ່ງຍຶດໝັ້ນຖ້ອຍຄຳແຫ່ງຄວາມຈິງທີ່ຖືກເປີດເຜີຍຜ່ານພະຄຳພີ ແລະ ບັນດາຜູ້ປະກາດພະຄຳທັງໝົດດ້ວຍຄວາມເຊື່ອໝັ້ນຫຼາຍຍິ່ງຂຶ້ນ. ຂໍໃຫ້ພີ່ນ້ອງຊາຍສາວແຫ່ງຊີໂອນທຸກຄົນເປັນພະຍານ ແລະ ປະກາດແກ່ຜູ້ຄົນທັງຫຼາຍທີ່ຢູ່ອ້ອມຂ້າງຂອງພວກເຮົາວ່າ ພະອັນສັງຫົງຊົງເປັນພະຄຣິດ ແລະ ພະເຈົ້າທີ່ແທ້ຈິງ. ຂ້າພະເຈົ້າຂໍຈົບຄຳເທດສະໜາຂອງມື້ນີ້ໄວ້ໃນເວລານີ້. ຂໍຂອບໃຈ.